ບໍ່ ຂ້ອຍໄດ້ຍິນລາວເວົ້າຫຼັງໄມນະ ລາວບອກວ່າສອນວ່າຄັນມັກຂ້ອຍໃຫ້ມາຂໍໂລດມື້ອື່ນນີ້ນະ. ໂອ້ ເປັນແນວນີ້ນີ້ເອງ. ອັນເພິ່ນເຄີຍເວົ້າກັນແລ້ວ. ເອົ້າ ລາວເວົ້າສູ່ຂ້ອຍຟັງ. ໂດຍ ໂດຍ ໄປໃຫ້ມາຂໍໂລດລາວວ່າ. ຄັນບໍ່ສອນມັກແລ້ວມາຂໍໂລດ ມາ. ທາງນ້ອງສອນບັດຍັງບໍ່ທັນມີສິນສອດຄ່າດອງ ບັດນີ້ແບບເລັ່ງລັດລາວໂພດເນາະ ລາວກະເວົ້າວ່າເບິ່ງໃຈກັນໄປກ່ອນ ລາວວ່າ ລາວບໍ່ໄດ້ວ່າບໍ່ມັກ. ເວົ້າງ່າຍໆ ບໍ່ສອນລາວຍັງບໍ່ມີສິນສອດ. ແມ່ນ. ຈັກຊິເອົາຫຍັງມາຂໍ. ແມ່ນ. ຢູ່ກັບພໍ່ສອງຄົນແມ່ກໍຕາຍປະແຫຼະ. ໂດຍ ລາວ ເພິ່ນເປີດສຽງໃຫ້ຂ້ອຍຟັງນະ ລາວວ່າ ອັນ ເບິ່ງຄົບກັນ ເບິ່ງໃຈກັນໄປກ່ອນ ລາວວ່າ. ສຸດທ້າຍຄວາມລັບກໍເປີດເຜີຍ. ເຄຍໄປພຸ້ນແຫຼະ ເຄຍໄປພຸ້ນແຫຼະ. ຈັກໜ່ອຍອັນວ່າເຈາະນ້ຳໄດ້ແລ້ວກໍຊິໄດ້ຫົດຜັກຫົດໝີ່ພີ່ນ້ອງເອີຍ. ເອົາ ສອງສາວເອື້ອຍກັບນ້ອງ ອັນວ່າ ໂດຍ ສະບາຍດີເດີນາງເດີ. ໄຄຢູ່ດອກເນາະຫົວເນາະ ມັນບໍ່ແດດປານໃດເນາະນາງເນາະ. ຄັນແດດນີ້ບໍ່ໄຫວແລ້ວພີ່ນ້ອງເອີຍ ມາເຮັດນານຜັກ ແດດໆນີ້ ສູ້ນຳບໍ່ໄດ້ປານໃດເດ້ລຸງນີ້ກໍໄດ້ ປະມານ 5 ນາທີນີ້ຢາງຕາຍອອກພຸ້ນແລ້ວ. ມັນບໍ່ແມ່ນຫຍັງດອກ ມັນອັນວ່າຮ້ອນ ເຈົ້າຂອງເປັນຄົນຕຸ້ຍແດ່. ເຮັດນານຜັກຫຍັງລະ? ປູກຜັກຫຍັງ? ຜັກກາດ ຜັກຫອມ ຜັກບົວ. ຜັກກາດ ຜັກຫອມ ຜັກບົວເນາະ. ໝາກແຕງ. ໝາກແຕງ. ສົມມຸດວ່າເຮົາບໍ່ທັນໄດ້ເຈາະນ້ຳ ເຮົາຊິເອົານ້ຳຢູ່ໃນນີ້ບໍ່? ນີ້ບໍ່? ອັນຂຶ້ນມາຫົດນັ້ນລະ ຢູ່ໃນໜອງນີ້ເນາະ. ນ້ຳທຳມະຊາດເລີຍເດ້ພີ່ນ້ອງເອີຍນີ້ນະ ທຳມະຊາດ ທຳມະຊາດ. ໂດຍ ເອົາ ພີ່ນ້ອງເອີຍເນາະ ເປີດຄລິບມາກະພົບພໍ້ກັນກັບອີ່ຫຼ້າຈັນ ແລະກະນ້ອງຫົວເຮົາ ກຳລັງເຄຍຫຍ້າລົງໄປໄວ້ທາງແຄມຮົ້ວກ່ອນ. ໃຜເປັນຄົນເສຍຫຍ້ານີ້ຫົວ? ເບິດສອງສາວເລີຍ. ບໍ່ແມ່ນເຖົ້າແມ່ລະຫວາ? ຢ່າໃຫ້ແມ່ໜຸ່ມເຮັດຫຼາຍໆໄດ໋ ແມ່ໜຸ່ມນະໄວ້ເຮັດກັບເຂົ້າໃຫ້ກິນກັນຢ່າງດຽວກໍພໍ. ໄດ້ແລ້ວບໍ່ ໃນຜັກໃນຫຍ້ານະ? ຍັງບໍ່ທັນໄດ້ໄດ້. ໂອ້ ໂດຍ ໂດຍ. ເອົ້າ ຫຼັກໆໄດ້ຜັກຫຍັງບຸຫົວ? ຄິດວ່າຊິປູກນະ ຄິດວ່າຊິປູກຜັກຫຍັງ? ຜັກບົວ. ໂດຍ. ຫອມແດງນີ້ເນາະ. ໂດຍ. ເອົາເປັນຫົວມາເນາະ. ໂດຍ. ແລ້ວເຮົາມາແບ່ງປູກ ແລ້ວກໍຜັກຫອມ. ໂດຍ. ຜັກກາດ. ໝາກແຕງ. ໝາກແຕງ. ໂດຍ. ໝາກຖົ່ວປູກຢູ່ ໝາກຖົ່ວບໍ່ປູກເຮຍເນາະ. ແມ່ນ ເພາະວ່າແບ້ມັນຫຼາຍ. ແບ້ມັນຫຼາຍ ມັນຫຼໍ້ຫູຫຼໍ້ຕາແບ້ໂພດ. ແມ່ນ. ຜັກຫອມ ຜັກກາດຫີນ ອີ່ຫຍັງນັ້ນລະເມື່ອກີ້ນີ້? ຜັກບົວເນາະ. ແມ່ນ. ໜ້າໜາວເຂົ້າມາໄດ້ປູກຜັກບົວຫົວໄວ້ກິນພີ່ນ້ອງເອີຍ. ເວລາຍາມນັ້ນໃສ່ລາບໃສ່ກ້ອຍ ເວົ້າບໍ່ໄດ້ໃດ໋. ງານແຕ່ງອ້າຍຈັນປີໜ້າຊິມານີ້ບໍ່ຈັກ. ບໍ່ມີຈັ່ງໃດ ເຫັນບໍ່ສອນລົງສະຕໍຣີຢືນຄຽງກັນຢູ່. ບໍ່ ເປັນໝູ່ກັນ. ຮະ? ເປັນໝູ່ກັນ. ໝູ່ແທ້ໆບໍ່? ບໍ່ແມ່ນແຟນກັນແມ່ນບໍ່ນາງ? ບໍ່ ວ່າສອນລາວບໍ່ມັກ. ຮະ? ວ່າສອນລາວບໍ່ມັກ ວ່າເປັນໝູ່ກັນກໍໄດ້ແລ້ວ. ເອົາ ຖາມຈາກໃຈໄດ້ ແລ້ວຈັນ ຄັນສົມມຸດວ່າບໍ່ສອນລາວມັກໂຕມັກລາວຢູ່ບໍ່? ບໍ່ຮູ້ຄືກັນ. ເອົາແລ້ວພີ່ນ້ອງເອີຍ ບໍ່ ຄັນບໍ່ສອນລາວບໍ່ມັກ ລາວບໍ່ລົງສະຕໍຣີໃຫ້ຜູ້ສາວລາວເຫັນດອກ ລຸງວ່າ. ເອົາລົງປະຊົດຜູ້ສາວເກົ່າລາວນີ້. ເອົາລົງປະຊົດຜູ້ສາວເກົ່າ. ແມ່ນ. ເວົ້າຄືນ້ອຍໃຈແທ້ວ່າ ເວົ້າຄືແບບວ່າ ແບບ ເຈົ້າ ບໍ່ ເວົ້າຄືຄົນນ້ອຍໃຈແທ້. ສອນເອີຍ ຖ້າເບິ່ງຄລິບລຸງຢູ່ນີ້ກໍມາແດ່ເດີ ຜູ້ສາວບ້ານແກ້ງທອງຄິດຮອດຫຼາຍເອີຍ. ເຄີຍເຫັນໜ້າກັນຢູ່ກັບບໍ່ສອນນະ? ຮະ? ໄປພໍ້ກັນຢູ່ໃສລ່າສຸດນາງ? ວ່າຄືເຫັນຖ່າຍລົງສະຕໍຣີບໍ່ສອນຢູ່. ລາວມາຫຼິ້ນຢູ່ພີ້. ໂອ້ ລາວມາຫຼິ້ນຢູ່ພີ້. ໄດ້ຍິນເຂົາເຈົ້າວ່າໂຕສະພາບ ສາລະພາບຮັກບໍ່ສອນບໍ? ເຫັນບໍ່ສອນນີ້ຖືກຕາບໍ່ ຫຼືວ່າແນວໃດ? ຄືວ່າບອກວ່າ ເວົ້າຫຍອກ. ຮະ? ເວົ້າຫຍອກ. ສົມມຸດວ່າບໍ່ສອນລາວຄິດອີ່ຫຼີເດ້ຊະບໍ? ຮະ? ມັນຊິບໍ່ເປັນເລື່ອງຊະບໍລະພີ່ນ້ອງ ງານນີ້? ໂອ້ ປາໂຕ ຄັນໄດ້ບໍ່ສອນ ລຸງຍອມຮັບຢູ່ ເຊຍໃສ່ເລີຍພີ່ນ້ອງເອີຍ. ບໍ່ສອນລາວດຸອີ່ຫຼີ ດຸໝັ່ນອີ່ຫຼີເລີຍ ບໍ່ສອນນີ້. ເຊື່ອຫຼືວ່າ ຄັນລາວຊິບໍ່ປ່ຽນໄປໄດ໋ ແຕ່ປັດຈຸບັນນີ້ຍອມຮັບຢູ່ ນ້ອງເພິ່ນແບບເປັນຄົນທີ່ແບບວ່າຕັ້ງໃຈແບບເຮັດວຽກເຮັດງານ ແບບວ່າຊ່ອຍພໍ່ລາວອີ່ຫຼີຫຼໍ ເພາະວ່າຢູ່ໃນເຮືອນກໍມີແຕ່ບໍ່ສອນກັບພໍ່ລາວ ພໍ່ລາວກໍ ສາຍຄໍທອງແດງໜ້ອຍໜຶ່ງພີ່ນ້ອງເອີຍ. ພໍ່ບົວສອນກໍລາວມັກກິນເຫຼົ້າຂາວ ເວົ້າງ່າຍຊະ ຄັນໄດ້ເມົາແລ້ວກໍຖິ້ມໃຫ້ລູກຊາຍຫຼ້າຜູ້ດຽວແຫຼະ ເຮັດໄຮ່ເຮັດສວນ. ພໍດີແລ້ວ ໄຮ່ບົວສອນຫຼາຍຢູ່ຫັ້ນ ໄປກົ້ນມັນຕົ້ນ ມາຂໍກັນພໍດີເລີຍປີໜ້ານີ້. ເອົາຫົວ ໝາຍຄວາມວ່າມີໃຈແລ້ວ ຢ່າງນ້ອຍໆກໍຕ້ອງມີໃຈແລ້ວປະ. ໂດຍ ເອົາ ຜູ້ບ່າວບ້ານແກ້ງທອງນີ້ກໍຊິອົກຫັກຕາມໆກັນຢູ່ດອກພີ່ນ້ອງເອີຍ. ເວົ້າອີ່ຫຼີ ສົມມຸດວ່າສອນມາຈີບນີ້ ອີ່ຫຼ້າຊິວ່າແນວໃດ? ໂອເຄຫຼືບໍ່ໂອເຄ? ບໍ່ຮູ້ຄືກັນ. ຫົວ ຢາກໄດ້ບ່າວສອນເປັນອັນນ້ອງເຂີຍຢູ່ບໍ່ລະ? ຢາກໄດ້ເນາະ ບໍ່ຫິເນາະຫຼ້າເນາະ. ໄອ້ສອນລາວບໍ່ມັກດອກ. ໂອ້ ໂຕຮູ້ໄດ້ຈັ່ງໃດວ່າໄອ້ສອນບໍ່ມັກເຈົ້າ? ບໍ່ ຖາມລາວ. ຮະ? ຂ້ອຍຖາມລາວ. ຖາມຕອນໃດນາງ? ມື້ນັ້ນ. ມື້ໃດ? ລາວບໍ່ຫຼິ້ນ. ໂອ້ ຄັນລາວບໍ່ມັກ ລາວຊິລົງສະຕໍຣີເຮັດຫຍັງ? ອ້າວ ລາວລົງປະຊົດຜູ້ສາວເກົ່າລາວ. ລົງປະຊົດຜູ້ສາວເກົ່າ. ແມ່ນ. ລາວເປັນຄົນບອກເຈົ້າບໍ່? ແມ່ນ. ເວົ້າແທ້ໆບໍ່ ຫຼືເວົ້າເລ່ນໆນີ້ນະ? ແທ້. ບໍ່ຢາກເຊື່ອເລີຍ. ໜ້າຮັກຄືເຈົ້ານີ້ ຊິວ່າບ່າວສອນຊິບໍ່ມັກ. ລາວຢາກຂໍຖ່າຍຮູບກັບເຈົ້າເພື່ອລົງສະຕໍຣີປະຊົດຜູ້ສາວເກົ່າຊື່ໆ ຊະບໍ່? ແມ່ນ. ຮຽນເຮັດເດີບ່າວສອນເດີ. ຜູ້ສາວນ້ອຍໃຈໄດ໋ ບາງເທື່ອໄດ໋ກໍແບບນີ້ກໍໄດ້. ບ່າວສອນບໍ່ມັກຜູ້ສາວງາມ. ຮະ? ບ່າວສອນວ່າບໍ່ມັກຜູ້ສາວງາມ. ບ່າວສອນບອກວ່າບໍ່ມັກຜູ້ສາວງາມ. ແມ່ນ. ມັກຜູ້ສາວຂີ້ຮ້າຍ. ໂອ້ຍ ຫາແຕ່ເຄີຍໄດ້ຍິນແຫຼະ ເກີດມາແຕ່ທ້ອງພໍ່ທ້ອງແມ່ ພີ່ນ້ອງເອີຍ. ຜູ້ບ່າວມັກຜູ້ສາວຂີ້ຮ້າຍ ຜູ້ສາວງາມບໍ່ມັກ. ໂອ້ ໄດ້ນ້ອງຈັນນີ້ກະ ຜູ້ສາວຂີ້ຄ້ານລາວບໍ່ມັກ. ຜູ້ສາວຂີ້ຄ້ານ. ສາວຈັນຂີ້ຄ້ານ. ບໍ່ຂີ້ຄ້ານນະ ສ່ຳນີ້ແຫຼະ. ຜູ້ສາວດຸລາວວ່າ. ເອົາ ຄົນເຮົາກໍຕ້ອງໄປບອກໄປສອນ ໄປຫັດໄປຮຽນເອົາແຫຼະເນາະ ດຸໝັ່ນກໍໄດ້. ຄືສົມມຸດວ່າຢູ່ນຳພໍ່ນຳແມ່ຊີ້ ບັດຊິເຮັດຫຍັງພໍ່ແມ່ບໍ່ໃຫ້ເຮັດ ກໍໄປຢູ່ກັບລູກກັບຜົວ ຜົວພາເຮັດ ເຮົາກໍຕ້ອງເຮັດຕາມກັນ ຊິໄປຍາກອີ່ຫຍັງ. ລາວບໍ່ຈີບເອົາເຈົ້າ ເຈົ້າກໍຈີບເອົາລາວນະ ອັນນັ້ນນະ. ລາວຢາກໄດ້ຜູ້ສາວດຸຄືລາວ. ເອົາ ລາວຮູ້ແນ່ວ່າຈັນຂີ້ຄ້ານ ເອົາ ເວົ້າແກ້ໂຕໃຫ້ບ່າວສອນຕະຫຼອດ ຈັ່ງຈັກວ່າເຈົ້າຂອງບໍ່ມັກລາວ ເວົ້າໃຫ້ລາວຊື່ຈັກນີ້ບໍ່ ວ່າ ບ່າວສອນບໍ່ຄິດແລ້ວ. ອີ່ຫຍັງກໍ ບ່າວສອນບໍ່ຄິດແລ້ວ. ເອົາ ເຫັນກໍຊິເປັນຫຍັງເນາະ ເຮົາກໍເຜີຍຄວາມນ້ຳໃຈອອກມາໂລດແລ້ວ. ຮັກໃຜມັກໃຜກໍຕ້ອງບອກເລີຍ ໝູ່ຊິຮັກຕອບຫຼືບໍ່ຕອບນີ້ກໍອີກເລື່ອງໜຶ່ງ. ຄັນສົມມຸດວ່າໝູ່ຄິດຄືກັນກັບເຮົາເດ້ຊະ ເອົາ ແມ່ນບໍ່ນ້ອງຫົວເນາະ? ໂດຍ. ບາງເທື່ອແອບມັກແຕ່ບໍ່ບອກ ຜູ້ບ່າວກໍຄິດມັກ ຜູ້ສາວກໍຄິດມັກ ສຸດທ້າຍແລ້ວໂລດ ພວກໃຈກ້າໆແດ່ມາບອກມັກໂລດ ບໍ່ມັກກໍໄດ້ຈີບເປັນຜູ້ບ່າວຜູ້ສາວກັນຍ້ອນໃດ. ອັນນີ້ຄັນໃຫ້ມັກໄດ້ບອກກໍໄດ້ ລຸງບໍ່ໄດ້ສົນໄດ໋ລຸງນີ້. ບອກແລ້ວໝູ່ມັກ ໝູ່ມັກກໍອີກເລື່ອງໜຶ່ງ ໝູ່ຊິຕອບຫຼືບໍ່ຕອບກໍອີກເລື່ອງໜຶ່ງ. ບໍ່ຕອບມັນກໍບໍ່ແມ່ນຄວາມຜິດຂອງເຂົາເຈົ້າໃດ໋. ເພາະວ່າຄົນເຮົາເນາະ ຄັນວ່າຊິມັກຊິຮັກກັນ ຊິສ້າງຄອບສ້າງຄົວ ມັນກໍຕ້ອງທັງສອງຝ່າຍແຫຼະ ມັກກັນ. ຄືສົມມຸດວ່າຈັນມັກຜູ້ດຽວ ບ່າວສອນບໍ່ມັກກໍຄືເກົ່າຫັ້ນແຫຼະ ມັນກໍສ່ຳໝາເຫົ່າບ່າງແຫຼະເນາະ. ແຕ່ວ່າລຸງວ່າ ໂອ້ຍ ບ່າວສອນໜ້າຈະມັກຢູ່ນະ. ນ້ອງຈັນໜ້າຊິສະເປັກບ່າວສອນ. ສາວງາມ. ລາວມັກຜູ້ສາວງາມ. ແມ່ນ ລາວບໍ່ມັກ ລາວມັກຜູ້ສາວຂີ້ຮ້າຍ. ລາວບໍ່ມັກຜູ້ສາວຂີ້ຮ້າຍ. ໂຕຄິດວ່າໂຕຂີ້ຮ້າຍຊະບໍ? ຈັນຄິດວ່າຈັນຂີ້ຮ້າຍຊະບໍ ຫຼືວ່າແນວໃດ? ເອົ້າ ຂີ້ຮ້າຍ. ໂອ້ ບໍ່ຂີ້ຮ້າຍດອກນາງ ສ່ຳນີ້ແຫຼະ ຄົນບ້ານນອກຄອກນາເຮົາ. ມາແຕ່ໃສລະພໍ່ລຸງ? ເຂົາເຈົ້າໄດ້ໝູອັນຢູ່ທາງລຸ່ມພຸ້ນ ວ່າຊິຫາຄົນຕົກພູດຊື້ກິນຢູ່ນີ້ ເຮືອນພໍ່ນ້ອງວຸດຫັ້ນນະ. ລາວເອົາມາແລ້ວ ແຕ່ວ່າຄົນໃນບ້ານນີ້ເຂົາເຈົ້າບໍ່ຢາກກິນໝູບໍ່ວະ? ໂດຍ ໂດຍ. ກິນໝູຢູ່ບໍ່ນາງໂຕ? ກິນ. ໝູປ່ານີ້ໄດ໋. ໂດຍ. ຊອຍຈຸໄດ້ເນາະເນາະ ໄດ້ບໍ່ວ່າຊອຍຈຸໝູ? ນ້ອຍໃຈຊິເມືອບ້ານແລ້ວນັ້ນນະ ມາເຄຍກັນກ່ອນ. ໂອ້ ເຫັນໝູ່ເມືອບ້ານ ບັດເມືອບ້ານກໍຊິແຊວ ບັດຢາກເມືອນຳເຂົາ ອັນນີ້ ມາຫຼາຍຄົນຫຼາຍເປັນແທ້ເຮີ້ຍ. ຢູ່ນຳແດ່ເປັນຫຍັງ ຊິໃຫ້ຖິ້ມໃຫ້ຂ້ອຍຢູ່ຜູ້ດຽວສະເພາະດຽວນີ້ນະ. ໂອ້ ຊ່າງເປັນແທ້ບໍ່ໄລ. ບໍ່? ເກັບກະເປົາໃສ່ລົດເຊີ ຢ້ານວ່າ ດຽວວ່ານ້ອຍໃຈລູກເມຍ ລູກເມຍບໍ່ໂທມາຖາມຂ່າວຖາມຄາວ. ຮະ? ຢ້ານວ່ານ້ອຍໃຈລູກເມຍ ເມຍບໍ່ໂທມາຖາມຂ່າວຖາມຄາວ. ໂອ້ ເມຍຂ້ອຍໂທຕະຫຼອດໃດ໋. ໂທຕະຫຼອດບໍ່? ໂດຍ ໂອ້ ສາທຸອີ່ພໍ່ເອີຍ. ໝາຍຄວາມວ່າຍັງມີຄວາມດີຢູ່ ເຂົາຈັ່ງໂທນຳຕະຫຼອດ. ອ້າວ ຮະ? ຊ່າງເວົ້າແທ້. ດຽວວ່າເນາະ ຄົນເຮົາບາງເທື່ອຢູ່ນຳກັນຫຼາຍປີໄປ ເຂົາກໍເບື່ອຄືກັນໄດ໋. ແມ່ນ້ອງນີນີ້ຫັ້ນບອກໄວ້ເລີຍ ຄັນຂ້ອຍບໍ່ໂທເມືອລາວຈ້າງ ລາວກໍບໍ່ໂທມາ. ບໍ່? ແມ່ນ ບໍ່ໂທ. ກີ້ນີ້ເຫັນລາວໂທມາຢູ່ ລູກໄດ້ນະ. ກໍນັ້ນແຫຼະ ບາງເທື່ອແມ່ບອກໃຫ້ລູກໂທ. ບໍ່ ບໍ່ ລູກໃຫຍ່ໆແດ່ກໍໄຄແດ່ ໄດ້ຄຸຍກັນແດ່ໜ້ອຍໜຶ່ງຊຸມື້ນີ້ພີ່ນ້ອງເອີຍ. ປວດຫົວເລີຍລູກ. ປວດຫົວ. ຄິດຫຍັງຫຼາຍຢູ່ບໍ່? ໄປເຮັດຫຍັງຜິດ? ບໍ່ຄິດຫຍັງຫຼາຍແລ້ວ. ໄປກິນຫຍັງຜິດ? ຮະ? ໄປກິນຫຍັງຜິດ? ບໍ່ໄດ້ກິນຫຍັງ ແຕ່ປວດຫົວ. ອາກາດມັນປ່ຽນນີ້ບໍ່? ໂດຍ. ຈັກໜ້ອຍແດດ ຈັກໜ້ອຍບົດຢູ່ເນາະ. ແມ່ນ. ເອົາເຊັດໜານຜັກນີ້ ເຮົາເຊັດແບບໃດລະ? ຂໍຢານຳນ້ອງຫົວກິນໄປໄດ້ສອງເມັດກີ້ນີ້ ບໍ່ໄດ້ຊື້. ເຮັດເປັນຊັ້ນເອົາເນາະ. ຄືເຮັດໜ້ອຍແທ້ ຄືເຮັດ ບໍ່ ສ່ຳນີ້ກໍພໍແລ້ວ ສ່ຳນີ້ກໍພໍແລ້ວ ຫຼາຍແລ້ວນີ້ກໍໄດ້. ທາງເທິງພີ້ກໍເຮັດອັນໜຶ່ງແມ່ນບໍ່ລະ? ເຮັດອັນໜຶ່ງ ທາງລຸ່ມເຮັດທາງໜຶ່ງ. ເຮັດຍາວເລີຍນະ. ບໍ່ ໃຫ້ນ້ຳມັນໄຫຼລົງ. ບໍ່ ຍາວບໍ່ໄດ້ດອກ ຍາວມັນຫົດຍາກ. ຫົດແນວໃດຊະ? ໂດຍ ມັນຕ້ອງເປັນແຖວ. ມັນເປັນກາງຮ້ານ ເຫັນບໍ່ນີ້? ຄົນເຄີຍເຮັດ ເຮັດເປັນນະ ຄົນເຄີຍເຮັດນະ ຄືຂ້ອຍນີ້ ຂ້ອຍເຮັດມາແຕ່ນ້ອຍແລ້ວ ຂ້ອຍເຮັດເປັນ. ຄັນຍາວຫຼາຍ ບາດເຮົາບັດຫົດບໍ່ເປັນ ບາດນີ້ຈັກຊິເຮັດແນວໃດ? ເຈົ້າກໍປ່ອຍທາງທາງນີ້. ເຈົ້າກໍປ່ອຍທາງທາງນີ້. ບໍ່ ອັນນີ້ປ່ອຍທາງເສັ້ນດຽວໄປເລີຍ. ມັນໄດ້ ມັນນີ້ໄດ້ຢູ່ ແຕ່ວ່າມັນກໍຊິກິນພື້ນທີ່ຫຼາຍ. ອັນນີ້ເຮົາບໍ່ຕ້ອງກັ້ນພື້ນທີ່ຫຼາຍກໍໄດ້ເນາະນາງເນາະ. ເອົ້າ ຊິເຮັດຈັ່ງໃດ ເຮັດໜານຜັກຕໍ່ ບັດເຮັດຈັ່ງໃດ ເອົາຫຍັງຂຸດບັດນີ້ນະ? ຈົກ ໃຊ້ໝາກຈົກ. ມີໝາກຈົກຊ້ຳ. ເອົາສຽມນີ້ ບໍ່ວ່າ ສຽມບໍ່? ຜ້າແທ້ ສຽມ ຄືຜ້າເນາະ. ສຽມ ອັນນີ້ຄືສຽມ ສຽມເຂົາເຈົ້ານຳເຂົ້າໄຮ່ແມ່ນບໍ່ນາງ? ແມ່ນບໍ່? ເຂົາເຈົ້າສັກ ເອົານຳເຂົ້າໄຮ່ແມ່ນບໍ່? ຂຸດງ່າຍບໍ່ເຮີ້ຍ? ງ່າຍ ງ່າຍບໍ່? ງ່າຍບໍ່? ມັນຈະຂຶ້ນບໍ່ຫຼາຍຄືສຽມນັ້ນເຮົານະ. ມັນກໍບໍ່ຫຼາຍ ແຕ່ວ່າມັນຊິຄົມກວ່າ. ສຽມນີ້ເພິ່ນເອົາໄວ້ຂຸດດິນທາງນີ້ ດິນທາງນີ້ມັນແຂງເດ້. ນຳເຂົ້າ ເຂົາເຈົ້າຊິໄວ້ນຳເຂົ້າ ໄວ້ເສຍຫຍ້າໄຮ່ ເສຍຫຍ້າໄຮ່ກະ ເອົາໄວ້ຂຸດຈີລໍ ຂຸດຈີລໍ ຈີລໍກໍໄດ້ບໍ່? ໄດ້ ຄົມເທົ່ານີ້ເນາະ. ເຂົ້າຄັກເດ້ ຈີລໍ ແລ້ວກະອັນນັ້ນໜໍ່ໄມ້ ເອົາໄປຫາໜໍ່ໄມ້. ສັບໜໍ່ໄມ້ຄັກເດ້. ໂດຍ ຕອນແລກວ່າຊິໄປ ອັນວ່າໄປເຮືອນນ້ອງບຸດ ວ່າຊິໄປຊື້ໝູປ່າມາຊອຍຈຸກິນຢູ່ເຮືອນນ້ອງຫົວຢູ່. ຮະ ຊອຍຈຸໝູປ່າ. ໂດຍ ບໍ່ວ່າ ລາບເດ້ ບໍ່ວ່າຊິເອົາເພຍໝູ. ບໍ່ ບໍ່ແມ່ນຊັ້ນເດ້ເນາະ. ຜ່າຫົວເທົ່ານັ້ນຂ້ອຍວ່າເນາະ. ຂ້ອຍກິນນຳບໍ່ເປັນເດ້ ຂ້ອຍຄືກັນເນາະ. ໂອ້ ເອົາເພຍໝູມານີ້ບໍ່ໄຫວເດ້. ຫ່າງກັນຈັກປີ ອັນວ່າຈັນກັບຫົວ? 2 ປີ. 2 ປີ. ເບິ່ງໄປເບິ່ງມາຫົວຄືເດັກນ້ອຍກວ່ານະ. ເບິ່ງໄປເບິ່ງມາໂຕຄືເດັກນ້ອຍກວ່ານ້ອງຈັນນະ. ເຫັນຄົນເຖົ້າຕິ. ຄັນເຮົາຍ້ອງແດ່ບັດອັນນີ້ເນາະ ກໍເວົ້າຄວາມຈິງແດ່ບໍ່ໄດ້ ເວົ້າຄວາມຈິງຊິເປັນຊິຕາຍເນາະ. ຂ້ອຍຄືຄົນແກ່ບໍ່? ຮະ? ຂ້ອຍຄືຄົນ ບໍ່ແມ່ນ ເຈົ້າຄືຄົນແກ່. ເຈົ້າຊິເປັນຜູ້ໃຫຍ່ກວ່ານ້ອງຫົວຫັ້ນນະ ມັນກໍແບບລັກສະນະມັນຊົງມັນ ນ້ອງຫົວລາວຊິເປັນຄົນທີ່ແບບວ່າລ່າເລີງກວ່າຫັ້ນນະ ແບບຄືຄ້າຍໆເດັກນ້ອຍແດ່. ນີ້ຍິ້ມ. ຂ້ອຍຄືເດັກນ້ອຍ ຂ້ອຍຜູ້ໃຫຍ່ແລ້ວນະ. ເຮົາເດ້. ຮະ? ເຮົາເດ້. ເຈົ້າບໍ່? ເຈົ້າກໍຄືຜູ້ໃຫຍ່ຢູ່ບໍ່ໄດ້ ແຕ່ວ່າຈັກຂ້ອຍຊິເວົ້າແນວໃດເນາະ. ຄົນ ຮະ? ເວົ້າມາເດີນະ ເຮົາບໍ່ເສຍໃຈ. ບໍ່ເສຍໃຈບໍ່? ເຈົ້າກໍເປັນຄົນດີຄົນໜຶ່ງຫັ້ນແຫຼະ ບໍ່ໄດ້ເອີຍ. ກະສ່ຳນີ້ກໍຄືຊິຈົບແລ້ວລະຫວາ. ຮະ? ເຈົ້າກໍເປັນຄົນດີຄົນໜຶ່ງຫັ້ນແຫຼະຫວາ ກະສ່ຳນີ້ຄືຊິຈົບແລ້ວລະເນາະ. ຄົນເຮົາໃຜຊິບໍ່ມັກເປັນຄົນດີນະບໍ່? ເຂົາຂ້າກັນຟັນກັນຊຸມື້ນີ້ກໍຍ້ອນຍາດກັນເປັນຄົນດີຫັ້ນແຫຼະ. ແມ່ນຊະບໍ່? ເອົາອີ່ຫຼີ ທຸກສິ່ງຢ່າງນີ້ມີແຕ່ວ່າເກີດຈາກຢາກເປັນຄົນດີທັງນັ້ນແຫຼະ. ເຈົ້າຊິເຮັດຫຍັງ? ຂຸດກໍຂຸດຕິລະ ເຮັດໜານຜັກນະ. ເອົ້າ ຂ້ອຍເຮັດບໍ່ເປັນ. ເອົ້າ ເອົາ ໃຜເຮັດເປັນ? ເຮັດແນວໃດ? ຕຽມຄັນໄວ້ກ່ອນເນາະນາງເນາະ ຄັນເຮົາຊິເຮັດເນາະ. ໂດຍ ເຮົາຕ້ອງເອົາຄັນມັນໄວ້ຖ້າໝ່ອງຍ່າງນີ້ ໝ່ອງກາງນີ້ເນາະ. ໂດຍ ແຕ່ລະປີກໍປູກຢູ່ບໍ່ລະ? ປູກ ປູກຕະຫຼອດ. ລຸງມາເຫັນຕອນແລກພີ່ນ້ອງເອີຍ ເຮືອນນ້ອງເພິ່ນປູກຕົ້ນໄມ້ອັນນັ້ນ ອັນຕົ້ນດອກອັນນັ້ນນະ ລຸງກໍວ່າປູກເຮັດຫຍັງລະ? ເພິ່ນວ່າປູກໄວ້ງາມ ນຶກວ່າມັນກິນບໍ່ໄດ້ ປູກເຮັດຫຍັງເນາະ. ຖ້າເປັນຂ້ອຍນີ້ຂ້ອຍປູກຂ່າ ປູກຂ່າ ປູກຂີງ ອີ່ຫຍັງຊີ້ມັນກິນໄດ້ ປູກຫົວຈິງໄຄ ແບບນັ້ນ. ຢູ່ເຮືອນລຸງ ລຸງບໍ່ໄດ້ມີເດ້ຕົ້ນໄມ້ແບບນີ້ ລຸງລົກຖິ້ມເບິດເລີຍ. ປູກໝາກເຜັດນະ ປູກໝາກເຜັດ ປູກໜໍ່ໄມ້ ໜໍ່ໄມ້ບົງຫວານ. ໂອ້ ຢູ່ເຮືອນຂ້ອຍປູກແລ້ວມັນແຕກມາງາມອີ່ຫຼີວ່າໄດ໋ດຽວນີ້ນະ. ຢູ່ເຮືອນຂ້ອຍ ໜໍ່ໄມ້ລ້ຽງນ້ອງກັບໜໍ່ໄມ້ບົງບານ. ນັ້ນແຫຼະ ບົງຫວານຫັ້ນແຫຼະ ຢູ່ເຮືອນນະ. ຫາແຕ່ໄດ້ກໍໜຶ່ງ ປູກເຜັດ ໝາກພິກ ຫົວຈິງໄຄ ຫຍັງຊີ້ນະ ແບບວ່າມັນຢູ່ໃນສວນເລີຍ. ໝາກມ່ວງ ໝາກມ່ວງ. ໝາກມ່ວງນະບໍ່ຈຳເປັນປານໃດກໍໄດ້ ໝາກມ່ວງນະ ສຳລັບຂ້ອຍນະ ຂ້ອຍບໍ່ຈຳເປັນເລີຍ. ເປັນຢູ່ໄດ໋. ເວລາຍາມມັນເປັນນະ ເຂົາເຈົ້າເອົາໃຫ້ມາກິນນະ ໂອ້ ກິນຊ້ຳກໍບໍ່ທັນ. ເອີຍ ຍາມມັນເປັນ ປີໃດມັນເປັນຫຼາຍໄດ໋ ປີໃດມັນເປັນໜ້ອຍກໍໂຢ. ບໍ່ອຶດກິນຄືເກົ່າ ເຊື່ອໂລດ. ເຊື່ອບໍ່? ບໍ່ ຢູ່ເຮືອນນະ ເຮືອນເບົາລີນະ ປູກຕົ້ນດຽວໜຶ່ງ ກິນແທບຈະບໍ່ ກິນບໍ່ທັນເລີຍ ມ່ວງນະ. ໜໍ່ໄມ້ຄືກັນ ກໍດຽວກໍກິນນຳບໍ່ທັນ. ເອີ ໜໍ່ໄມ້ລ້ຽງນ້ອງອອກຕະຫຼອດເລີຍ. ແມ່ນ. ຫົດນ້ຳແຮງອອກ. ໂດຍ ໄກ່ໃຜສະຫຼາດນີ້ນະ ໄກ່ເຮືອນ ໃນເຮືອນນີ້ບໍ່? ມັນຕ້ອງໃສ່ແຍງແມ່ນບໍ່ນາງ ອ້ອມນີ້ນະ? ແມ່ນ. ແຍງແບບໃດ? ແຍງຄືອັນເຮົາອ້ອມຄອກໄກ່ບໍ່? ແມ່ນ. ອໍ ເຈົ້າຊື້ເມັດເທົ່າໃດບໍ່ໄດ້? ເປັນໂລເດ້. ໂລເທົ່າໃດນະ? ກິໂລ 60 ເນາະ. ອັນນັ້ນຈັກໂລເຈົ້າຊື້ມາ? ຊື້ 3 ໂລເນາະ ຍັງເຫຼືອຢູ່ບໍ່? ເອີ ຄັນວ່າສົມມຸດວ່າເຮົາອ້ອມເບິດນີ້ ເຈົ້າຄິດວ່າຮອດບໍ່ 3 ໂລ? ບໍ່ຮອດດອກ. ບໍ່ຮອດບໍ່? ອັນນັ້ນອ້ອມຄອກໄກ່ເນາະ. ໂລໜຶ່ງກໍ ບໍ່ຮອດໂລດອກ ຊ່ຳນີ້. ເອົາໃນຜັກ ເອົາໃນຜັກຫຍັງແດ່ນະ? ດຽວລຸງຊິຊື້ເຂົ້າມາໃຫ້. ເອົາຜັກຫຍັງ? ຜັກກາດ ຜັກກາດຫີນ ແລ້ວກະຜັກຫອມ. ຜັກຫອມໄດ້ແລ້ວ. ຜັກຫອມມີແລ້ວ. ໃນຜັກຫອມເອື້ອຍເອົາມາໃຫ້. ອໍ ໃນຜັກຫອມ ມັນມີພັນມາແລ້ວ. ຜັກບົວໄດ້ຍັງ? ຫົວບົວຍັງ? ຍັງ. ເອົາຫົວຜັກບົວ ເອົາຜັກຫອມເນາະ ຜັກຫອມໄດ້ແລ້ວ. ແມ່ນ. ຜັກກາດ ຜັກກາດ ຜັກບົວ. ແມ່ນ. ແລ້ວກະ ໝາກແຕງຂາວນະ. ໝາກແຕງຂາວ. ແມ່ນ. ແບບໃດບໍ່ໄດ້ໝາກແຕງຂາວ? ໝາກແຕງຂາວແບບໃດ? ບໍ່ແມ່ນໝາກແຕງໄຮ່ແມ່ນບໍ່ນາງ? ແມ່ນ ແມ່ນໝາກແຕງກົວບ້ານເຮົານີ້. ແມ່ນແລ້ວ ໝາກແຕງກົວສີຂາວ. ອໍ ໝາກໃຫຍ່ໆນັ້ນເນາະ. ແມ່ນ. ເອີ ແລ້ວກໍໝາກແຕງສີຂຽວ. ໝາກແຕງຂຽວ ໝາກນ້ອຍໆນັ້ນ. ມັນຕ້ອງຫົດນ້ຳຕະຫຼອດເດ້. ໝາກໃຫຍ່ຄືກັນ. ໝາກໃຫຍ່ຄືກັນບໍ່? ເອົາລູກໃຫຍ່ເນາະ. ແມ່ນ. ມັນມີແຕງກວານ້ອຍ ໝາກແຕງກວານ້ອຍໆ ອັນຊ່ຳໂປ້ມືໂປ້ຕີນນະ ກະອັນນັ້ນກະແຊບຢູ່ເນາະ ບໍ່ໄດ້ເນາະ. ໂດຍ. ເອົາໂຕມັນໃຫຍ່ ເອົາໂຕມັນໃຫຍ່ຫັ້ນ ເອົາຢ່າງລະຖົງພໍນັ້ນລະເນາະ. ໂດຍ. ບໍ່ຮູ້ວ່າຖົງໜຶ່ງເທົ່າໃດ ແຕ່ວ່າໄດ້ຢູ່ດອກ. ມະເຂືອເອົາບໍ່ ມະເຂືອ? ເອົາບໍ່? ມັນຊິບໍ່ຫຼໍ່ຕາແບ້ບໍ່ເຮີ້ຍ? ເອີ ມະເຂືອ ໝາກຖົ່ວນີ້ແບ້ມັກແທ້ໆເດ້ ເຜີບໍ່ໄດ້ແລ້ວ ມັນຕຳຫະຕຳຫາມເດ້. ໝາກຖົ່ວຫັ້ນປູກບໍ່ໄດ້ດອກ ແບ້ຫຼາຍ. ແບ້ຫຼາຍເນາະ. ແມ່ນ. ແຕ່ໝາກແຕງນີ້ມັນບໍ່ຄ່ອຍກິນປານໃດແມ່ນບໍ່ນາງ? ບໍ່. ເອີ ປູກຜັກບົວຫົວເນາະ ແລ້ວກະຜັກກາດ ຜັກບຸ້ງເອົາບໍ່? ຜັກບຸ້ງ ເອົາກໍຢ່າເນາະ ຜັກບຸ້ງເນາະ. ແມ່ນ. ຄືຊຸດໂຕຄືຊິບໍ່ຄ່ອຍກິນປານໃດດອກ ບໍ່ຄ່ອຍມັກນະ ແມ່ນບໍ່? ໝາກແຂ້ງເອົາບໍ່ ໝາກແຂ້ງ? ໝາກກະຫຼ່ຳປີ. ກະຫຼ່ຳປີ. ກະຫຼ່ຳປີຢູ່ພີ້ປູກໄດ້ບໍ່? ໄດ້ ຊິເປັນຫຍັງ? ໄດ້. ໜ້າໜາວຈັ່ງໃດກໍປູກໄດ້ແລ້ວວ່າໄດ໋. ຄັນປູກຍາມໜາວຊີ້. ແມ່ນ ປູກຜັກສະຫຼັດ ຜັກສະຫຼັດ. ຜັກສະຫຼັດ. ໂດຍ ແຕ່ຜັກບຸ້ງນີ້ບໍ່ເອົາເນາະ. ຜັກສະຫຼັດນີ້ກິນໄດ້ຢູ່ ກິນກັບຕຳຫຸ່ງ. ໂອ້ຍ ຢາກເດ້ເນາະ ວ່າແລ້ວກໍໄດ້ ໃສ່ ມັນໜ້າຈະບໍ່ເປັນ ຜັກສະຫຼັດມັນແບບກິນ ຜັກສະຫຼັດເນາະ ກະຫຼ່ຳປີບອກຢ່າເນາະ. ຜັກກາດ ຜັກສະຫຼັດ ໂອເຄ ໂອເຄ ດຽວລຸງຊິຊື້ມາໃຫ້ ບໍ່ຍາກດອກພີ່ນ້ອງເອີຍ. ເຫັນນ້ອງດຸຊ່ຳນີ້ກໍພໍລະ ດີໃຈລະ. ເສຍເອງເລີຍນີ້ເນາະ. ໂດຍ. ເອີ ຫ້ອງນ້ຳກໍໄດ້ ເຮືອນນີ້ຊ່ຳໄດ້ເຮືອນຫຼັງໃໝ່ເລີຍເດ້ພີ່ນ້ອງເອີຍ ເຮືອນອີ່ຫຼ້າເພິ່ນ. ຄັນວ່າສັງກະສີຮົ່ວກໍພໍດີແຫຼະ ຜູ້ບ່າວມາຂໍອັນນ້ອງຈັນເອົາເງິນຄ່າດອງກໍໄປສ້ອມຫຼັງຄາເຮືອນ. ນ້ອງໃນ ນ້ອງສອນນັ້ນເດ້. ນັ້ນແຫຼະ ຍັງເວົ້າຢູ່ ຈັນສອນ ສອນຈັນ. ບໍ່ສອນລາວບໍ່ມັກເນາະ. ເອີຍ ເວົ້າໄປກ່ອນ ເວົ້າຕຳປ່າຕຳດົງໄປກ່ອນ. ເອົາແທ້. ຮະ? ເຂົາບໍ່ສອນ. ຖາມແຫຼະ. ເຈົ້າໄດ້ມັກລາວຢູ່ບໍ່? ໝາຍຄວາມມັກ ຄັນບໍ່ຮູ້ ຂ້ອຍຮູ້ແລ້ວວ່າ ຄັນວ່ານ້ອງເພິ່ນບໍ່ຮູ້ນີ້ ຂ້ອຍຮູ້ແລ້ວວ່າຮູ້ແລ້ວ. ຕົງເນາະ. ແມ່ນ. ບາງເທື່ອກໍຢ້ານເສຍເຟວໄງ ສົມມຸດວ່າມັກ ແບບບອກວ່າມັກວ່າສອນນະ ຢ້ານບໍ່ສອນບໍ່ມັກຊີ້ນະ. ເອີ ຢ້ານບໍ່ມັກຕອບ ຢ້ານເສຍໃຈ. ບໍ່ແປກ ອັນນີ້ນະ ບໍ່ແປກດອກ. ແມ່ນບໍ່ຫົວ ນ້ອງຫົວເນາະ? ຢ່າງໜ້ອຍໆ ເຮົາກໍໄດ້ບອກໄວ້ເຮີ້ຍ ເຮົາບອກຄວາມຮູ້ສຶກໃນໃຈ ຢ່າງໜ້ອຍໆ ມັນກໍໄດ້ລະບາຍໄປແລ້ວເນາະ ບໍ່ຫຼາຍເນາະ. ໂດຍ ຢ່າງໜ້ອຍໆ ເຮົາກໍໃຫ້ຄົນຕົງຂ້າມຮູ້ແລ້ວວ່າ ເຮົາປຶ້ມເຂົານະ ເຮົາມັກເຂົານະ ມັນກໍບໍ່ແປກ ບໍ່ໄດ້ຜິດຫຍັງ. ຂ້ອຍເປັນເພື່ອນກັບນ້ອງສອນລາວຢູ່ ເຫັນລາວເອົາລົງສະຕໍຣີ. ກໍນັ້ນແຫຼະ ຂ້ອຍຍັງວ່າ ຂ້ອຍກໍເປັນເພື່ອນນ້ອງສອນຄືກັນ. ນ້ອງຈັນໃສ່ກະໂປງສີຂາວ ໃສ່ຊຸດສີຂາວ ແມ່ນບໍ່? ໂດຍ. ສີຂາວເດ້ເນາະ. ໂດຍ. ຫັ້ນ ຄັນລາວບໍ່ມັກ ລາວຊິເອົາລົງສະຕໍຣີເຮັດຫຍັງ? ລາວຜູ້ສາວເກົ່າລາວເດ້. ລາວເວົ້າບໍ່? ລາວເວົ້າ. ເອີ ໂອ້ຍ ບໍ່ເນາະ ຄັນບໍ່ຮັກ ໃຜຊິເອົາລົງຊ່ອງ ເອົາລົງເຟສ ເຟສເຈົ້າຂອງເນາະ. ເອີ ດຽວລຸງນີ້ຈົບຈາກນີ້ ດຽວລຸງຊິໄປຖາມບ່າວສອນຢູ່ເຮືອນເນາະ. ຖາມໂລດ. ຄັນບ່າວສອນບໍ່ມັກເດ້ ໂຕຊິວ່າແນວໃດ? ຄັນບ່າວສອນບໍ່ມັກຢູ່ນີ້. ຮະ? ຄັນບ່າວສອນນະວ່າລາວປຶ້ມໂຕຢູ່ ລາວມັກໂຕຢູ່ນີ້. ກໍມັກ ເອີ ກໍມັກເດ້. ໝາຍຄວາມວ່າຄຸຍກັນແລ້ວ ເອື້ອຍກັບນ້ອງນີ້ເນາະ ໝາຍຄວາມວ່າຄຸຍກັນແລ້ວ. ບໍ່ ຂ້ອຍໄດ້ຍິນລາວເວົ້າຫຼັງໄມນະ ລາວບອກບ່າວສອນວ່າ ຄັນມັກຂ້ອຍໃຫ້ມາຂໍໂລດມື້ອື່ນນີ້ນະ. ໂອ້ ເປັນແນວນີ້ນີ້ເອງ. ເອີ ອັນເພິ່ນເຄີຍເວົ້າກັນແລ້ວ. ເອົ້າ ລາວເວົ້າສູ່ຂ້ອຍຟັງ. ໂດຍ ໂດຍ. ໃຫ້ມາຂໍໂລດລາວວ່າ. ຄັນບ່າວສອນມັກແລ້ວມາຂໍໂລດ ມາ. ທາງນ້ອງສອນບັດຍັງບໍ່ທັນມີສິນສອດຄ່າດອງ ບັດນີ້ແບບເລັ່ງລັດລາວໂພດເນາະ ລາວກະເວົ້າວ່າເບິ່ງໃຈກັນໄປກ່ອນ ລາວວ່າ. ລາວບໍ່ໄດ້ວ່າບໍ່ມັກ. ເອີ ເວົ້າງ່າຍໆ ບ່າວສອນລາວຍັງບໍ່ມີສິນສອດ. ແມ່ນ. ຈັກຊິເອົາຫຍັງມາຂໍ. ແມ່ນ. ຢູ່ກັບພໍ່ສອງຄົນແມ່ກໍຕາຍປະແຫຼະ. ໂດຍ ລາວ ເພິ່ນເປີດສຽງໃຫ້ຂ້ອຍຟັງນະ ລາວວ່າ ອັນ ເບິ່ງຄົບກັນ ເບິ່ງໃຈກັນໄປກ່ອນ ລາວວ່າ. ສຸດທ້າຍຄວາມລັບກໍເປີດເຜີຍ. ຄວາມລັບໄມ່ມີອະໄລໃນໂລກນ້ອງ ຄວາມລັບໄມ່ມີໃນໂລກ. ເອົ້າ ນ້ອງສອນ ໂອ້ ລາວເປັນຄົນຂະຫຍັນໃດ໋. ໂອ້ ໄດ້ນ້ອງສອນຖືວ່າໂອເຄເລີຍແຫຼະ ສຳລັບຂ້ອຍນະ ສຳລັບປັດຈຸບັນນີ້. ແມ່ນ ສຳລັບປັດຈຸບັນນີ້. ປັດຈຸບັນນີ້ເຮົາກໍບໍ່ຮູ້ ອັນນີ້ບຸນໃຜເວນມັນເດ້ເນາະ ວ່າໄດ້ເນາະ. ໂດຍ. ສົມມຸດວ່າດີແຕ່ຕອນຍັງບ່າວ ພໍໄດ້ລູກໄດ້ເມຍໄປແລ້ວ ບັດຂີ້ຄ້ານກໍບໍ່ຈັກ. ບໍ່ໄດ້ແມ່ນວ່າຈັບຄູ່ໃຫ້ເດ້. ບໍ່ໄດ້ແມ່ນຈັບຄູ່ ບໍ່ແມ່ນຈັບຄູ່ ກະເຫັນເພິ່ນລົງສະຕໍຣີ ຂ້ອຍຈັ່ງແຊວຫັ້ນນະ. ແມ່ນ. ເອີ ອີ່ຫຼີລ່ະ ອີ່ຫຼີ ອີ່ຫຼີ. ເອີ ໂອ້ຍ ຍິ້ມ ຍິ້ມ ປາກຊິຮອດຫູເລີຍຫັ້ນນະ. ເອີ ໂອເຄ ໂອເຄ ເອົາ ຈັກໜ້ອຍຊິເຂີນແຮງ. ເອົາ ສະບາຍດີປ້າລຸງແດ່. ເອົາ ສະບາຍດີ. ເອົາ ໂອເຄ ເອົາ ບໍ່ໄດ້ເອີຍ ນ້ອງຫົວ. ເອົາ ສະບາຍດີເດີ. ເອົາ ຊິໄປທາງໃດຕໍ່ເຮົາບັດນີ້ນະ? ປວດຫົວຢາກນອນນະຂ້ອຍຕອນນີ້. ເອີ ໂດຍ ໂດຍ ນ້ອງເພິ່ນເກັບອັນນີ້ພີ່ນ້ອງເນາະ ເກັບຫຍ້າຊິອອກມາຂຸດໜານພົກໜານຜັກເຮົາແດ່. ດຽວຊິຊື້ນາຍຜັກມາໃຫ້ອີ່ຫຼ້າເພິ່ນນຳເນາະພີ່ເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະລຸງກະຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈພີ່ນ້ອງ. ຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ. ຂໍໃຫ້ສຸຂະພາບອະນາໄມແຂງແຮງ ໃຫ້ຢູ່ເຢັນເປັນສຸກເນາະພີ່ນ້ອງເນາະ. ຄິດຫຍັງທຳຫຍັງກະຂໍໃຫ້ຈະເລີນ ຈະເລີນ ຮຸ່ງເຮືອງ ທຳມາຄ້າຂາຍຂຶ້ນເນາະພີ່ນ້ອງເນາະ ຢ່າລຸບຢ່າຈົມ ສຸຂະພາບອະນາໄມແຂງແຮງ ແຂງແຮງເນາະ. ເອົາ ມີແຕ່ວ່າຖ້າຕິດຕາມເບິ່ງເລື່ອງປັບທີ່ປັບທາງເຮືອນອີ່ຫຼ້າພອນ ນ້ອງກຶເຮົາກໍຄືໄດ້ຍິນບໍ່ສະບາຍວ່າຊັ້ນວ່າ ໄປຫາໝໍຢູ່. ໂອ້ຍ ມື້ນັ້ນລຸງກໍພາໄປຫາໝໍຢູ່ພີ່ນ້ອງເອີຍ. ພາອີ່ຫຼ້າເພິ່ນໄປຫາໝໍ ມື້ນັ້ນນະ ກິນຢຳຈີນ ແລະຈັກແພ້ອາຫານທະເລ ຜື່ນຂຶ້ນວ່າຊັ້ນວ່າ ພາໄປຫາໝໍເບິດຢູ່ ໂອ້ 700-800 ບາດເນາະພີ່ນ້ອງເນາະ ກະຕີວ່າເປັນພັນໜຶ່ງຊະ ເພື່ອຊື້ຢູ່ຊື້ກິນອັນນັ້ນນີ້ແດ່. ກະເອົາເສດເງິນທີ່ວ່າຊິໄປຫຼຸດນາໃຫ້ນ້ອງຫັ້ນແຫຼະ ໄປຈ່າຍເນາະພີ່ນ້ອງເນາະ ກະຍັງເຫຼືອຢູ່ເງິນຢູ່ 40,000 ບາດ ຕອນນີ້ກະໄດ້. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບພໍ້ກັນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີເດີ.